ນີ້ບັນຍາກາດທີ່ຕະຫຼາດນັດນະ ຈຸດນີ້ຈະເປັນໜອງຂຽວເດ້ ເມື່ອກ່ອນນັ້ນກໍຈະເປັນໜອງຂຽວ ແຕ່ວ່າ ນີ້ຕະຫຼາດນັດ ໂອ້ ຮູ້ສຶກວ່າຄົນບາງໆ ບໍ່ ຫຼືວ່າຄົນຍັງບໍ່ທັນມາເທື່ອ ຫຼືຈັ່ງໃດ? ໂອ້ ຍາວໄປໃນພຸ້ນນະທຸກຄົນ ອັນນີ້ຫາກໍເລີ່ມຈຸດເລີ່ມຕົ້ນ. ບັນຍາກາດຕະຫຼາດ ດຽວຈະຄ່ອຍໆ ພາຍ່າງເລາະເບິ່ງນະ ເພິ່ນມີຫຍັງຂາຍແດ່ເນາະ. ຍອດຫວາຍ ມາເດີ ຍອດຫວາຍເດີ ທະເລ. ນີ້ເຂົາເຈົ້າມີຂາຍຜັກນ້ຳຫຼາຍຢູ່ເດ້ ຜັກນ້ຳໄປກິນກັບເຝີນະ ນີ້ ຜັກນ້ຳ. ເຂົາເຈົ້າຂາຍຜ້າຫົ່ມນີ້ໜ້າສົນໃຈຢູ່ເດ້. ຈະຍາວໄປພຸ້ນເນາະ ຍາວໄປພຸ້ນ. ໝາກກ້ຽງໂລລະ 20,000 ກີບ. ມື້ນີ້ທາງຮ້ານຂອງພວກເຮົາມີຢາດີປົວພະຍາດຫຼາຍຊະນິດມານຳສະເໜີທ່ານ ເຊັ່ນວ່າ ຢາດີລົງຂາວ ປົວມົດລູກຢ່ອນ ປະຈຳເດືອນມາເປັນປົກກະຕິ ໝາກກ້ຽງ ຢາໄລ່ເລືອດ ໝາກກ້ຽງຢູ່ພີ້ໂລລະ 10,000 ໂລລະ 7,000 ປາດາວດິນຈະຊື້ມາແຕ່ວັງວຽງພຸ້ນ ໂລຕັ້ງວ່າ 20 ປາຍພັນ ຢູ່ພີ້ໜ້າຈະຖືກກວ່ານະ. ເຮົາລະຊື້ເປັນໝື່ນນະ ຊື້ມາແຕ່ພຸ້ນ ຊື້ມາຫຼາຍ ຊື້ມາ 20,000 ວ່າ ທຸກຄົນ. ບັນຍາກາດຕະຫຼາດ ບັນຍາກາດງາມໆ ເລີຍໄດ໋ນີ້ ຈະເຫັນມີຜາມີພູອ້ອມຮອບຢູ່ທາງສາກຫຼັງນີ້ໄດ້ເດ້. ຢາດີລາຄາບໍ່ແພງ ເປັນຢາພື້ນເມືອງຂອງລາວແທ້ໆ. ສະບາຍດີທຸກໆທ່ານ ມື້ນີ້ ບັນຍາກາດຕະຫຼາດເຂົາເຈົ້າເຮັດເປັນຮ່ອງເປັນຮ່ອງແບບນັ້ນ. ຮູ້ສຶກວ່າຄົນບໍ່ຫຼາຍປານໃດ ແຕ່ຕະຫຼາດໃຫຍ່ຢູ່ໃດ໋ ຕະຫຼາດໃຫຍ່ຢູ່. ຜັກກາດ ກໍຈະມີຜັກມີໝີ່ນະ ເປັນຂອງບ້ານໆ ທີ່ຜູ້ໃດໄດ້ອີ່ຫຍັງ ກໍຈະເອົາມາວາງຂາຍຢູ່ນີ້ນະ. ຜັກກະຫຼ່ຳປີກໍຫຼາຍເດ້ຊ່ວງນີ້ ສ່ວນຫຼາຍກໍຈະເປັນຜັກເປັນໝີ່ ເປັນຂອງບ້ານໆ ເຮົານີ້ແຫຼະນະ. ບັນຍາກາດຕະຫຼາດ ນີ້ຜັກກາດອັນນີ້ເອົາໄປແກງມັນແຊບເດ້ ຜັກກາດນະ ຜັກກາດດອກ. ໝາກຄໍ່ໂລລະ 50,000 ກີບ. ນາງຈືນກ້ວຍເນາະ. ແມ່ນ. ຂອງບ້ານໆ ຂອງປ່າໆ ນະທຸກຄົນ ມີຂາຍເຕັມໄປໝົດເລີຍ. ໝາກເຜັດນີ້ບໍ່ມີຂາຍເປັນກິໂລໄດ້ຫວາ? ບໍ່ມີຫຼາຍເນາະ. ບໍ່ມີອັນ ເປັນກ້ອນ. ແລ້ວຂາຍແນວໃດ? ກອງເທົ່າໃດ? ກອງລະ 10. ກອງລະ 10. ບໍ່ມີໝາກເຜັດ. ຄືບໍ່ຂາຍເປັນກິໂລເລີຍ? ບໍ່. ເອົາ ບໍ່ ເອົາໄວ້ຂາຍຍ່ອຍ. ເອົາໄວ້ຂາຍຍ່ອຍ. ຈະວ່າກິໂລເທົ່າໃດກໍວ່າ ແຕ່ວ່າຢາກໄດ້ເປັນກິໂລນະ. ຊື້ກໍກິໂລ 80 90. 80 90. ເອີ ກໍບໍ່ມີຂາຍສ່ຳນັ້ນ. ບໍ່ ອີ່ແມ່ຊິຂາຍໂລເທົ່າໃດ ອີ່ແມ່ກໍເວົ້າມາ. ບໍ່ຢາກຂາຍໝົດໄວວ່າຊັ້ນນະ. ເອີ ຢ້ານມັນໝົດໄວ. ບໍ່ຢາກໄດ້ຫຼາຍນະ ຊິເອົາໄປເຮັດອັນ ເຮັດບຸນ. ຊິຂາຍກອງ 10 ເທົ່ານັ້ນແຫຼະ. ຂາຍກອງ 10. ເທື່ອໜ້າກ່ອນເນາະ. ເທື່ອໜ້າ ໂດຍ ໂດຍ. ຊິຂາຍໄດ້ກອງ 10. ທາງໃນເພິ່ນກໍມີຂາຍເປັນພວກຊີ້ນພວກຫຍັງ. ໝົກໄຂ່ເດີ ໝົກໄຂ່ແຊບໆ ອະຮ່ອຍໆ. ເອີ ໝົກໄຂ່ຜ່ານ ອຢ ດີລະ. ບັນຍາກາດຕະຫຼາດນະທຸກຄົນ ມີວິວທີ່ສວຍງາມອີ່ຫຼີ. ມັນຢູ່ທ່າມກາງພູ ທ່າມກາງຜານະ ແລ້ວມີຕະຫຼາດແບບນີ້. ອັນນີ້ເພິ່ນມີຂາຍເປັນກິໂລບໍ່? ຕະຫຼາດກວ້າງ ກວ້າງເລີຍ. ທາງພຸ້ນຫັ້ນຈະຂາຍເປັນພວກແບບຂອງແຫ້ງ ເປັນພວກເສື້ອຜ້າ ເປັນຫຍັງນະ ເອົາຍາວມາແຕ່ພຸ້ນເລີຍ. ເບື້ອງຝັ່ງນີ້ຫັ້ນຈະຂາຍເປັນຂອງກິນເນາະ ເປັນອາຫານສົດ ເປັນຫຍັງຊີ້. ທາງນີ້ຈະມີຂາຍເປັນແນວກິນເນາະທຸກຄົນ. ໂອ້ ມີຮ້ານເຝີ ຮ້ານເຂົ້າປຸ້ນທີ່ສາມາດແບບວ່ານັ່ງກິນໄດ້ເດ້. ຮ້ານເຝີ ຮ້ານເຝີ ຮ້ານເຂົ້າປຸ້ນທາງນີ້. ນີ້ ສາມາດມານັ່ງກິນໄດ້ເນາະ. ທາງເຂົ້າກໍເຂົ້າມາທາງນີ້ກໍໄດ້ເນາະ ເຂົ້າມາທາງນີ້. ມານັ່ງກິນໄດ້ ມີບ່ອນໃຫ້ນັ່ງກິນນຳ. ບັນຍາກາດແບບນີ້ເລີຍ. ນີ້ກໍໝາກເຜັດ ບໍ່ຄ່ອຍງາມປານໃດ. ສະຫຼັດປາ ໂອ້ ມີຂາຍອີບຸມແລ້ວເນາະ. ໝາກເຜັດບໍ່ມີຂາຍເປັນກິໂລໄດ້ບໍ່? ບໍ່ມີ ອັນນີ້ແມ່ກໍໄດ້ນຳເພິ່ນແຕ່ 2 ໂລ. ວ່າ ຢາກໄດ້ຫຼາຍ. ໝາກອີ່ຫຍັງ? ໝາກປົມ. ອໍ ໝາກປົມຫັ້ນນະ ເອີ້ນວ່າໝາກປົມ. ບ້ານເຮົາເອີ້ນວ່າໝາກຂີ້ຫູດໄດ໋ນີ້. ເຮົາຢາກໄດ້ໝາກເຜັດ ເຮົາຫາໝາກເຜັດກ່ອນ. ຊ່ວງນີ້ໝາກເຜັດອຶດເນາະທຸກຄົນ ມັນເປັນຊ່ວງອັນນັ້ນນະ ເປັນຊ່ວງລະດູແລ້ງ ເຂົາເຈົ້າກໍຂາຍບໍ່ໄດ້ຫຼາຍປານໃດ. ຢູ່ທາງໃນເຂົາເຈົ້າກໍຈະມີຂາຍຊີ້ນ ຂາຍຜັກ ຂາຍຫຍັງຄືກັນ ແຕ່ວ່າຈະເປັນຕະຫຼາດແບບວ່າ ເຂົາຈະເປີດແບບຂາຍໝົດມື້ນະ. ແຕ່ສ່ວນທາງນອກນີ້ຈະຂາຍສະເພາະຕອນເຊົ້າ ຫຼືວ່າສະເພາະມື້ວັນເສົາເນາະ ມື້ທີ່ວ່າມີຕະຫຼາດນັດນະ. ມື້ນີ້ຖືວ່າຂອງຂາຍກໍສ່ວນຫຼາຍກໍຈະເນັ້ນເປັນຜັກນະ ເນັ້ນເປັນຜັກ. ຍ່າງເລາະຫາ ບໍ່ມີຜູ້ໃດຂາຍເປັນກິໂລ. ບໍ່ມີເດ້ ຂາຍເປັນ ມັນຂາຍຫຼາຍແລ້ວແມ່ ເຮັດຂອງເກັບຕົ້ມເງິນ ເພື່ອໃຫ້ແດ່ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 12 ກ່ອງນີ້ 100,000 ກໍໄດ້ຕິ. ນຳລູກນຳຫຼານ ຂໍນຳລູກນຳຫຼານ ເອົາຫຼາຍເດ້ ເອົາຫຼາຍກໍ ກຳລັງຕໍ່ລອງກັບແມ່ຕູ້. ສາມສີ່ກໍ 12 ເນາະ ສອງກ່ອງ 12 ກ່ອງ 12 ກ່ອງ 100,000 ບໍ່ໄດ້ຫວາ? ບໍ່ໄດ້. ລອງປະມານ 120,000 ນະ ທຸກຄົນຈະໄດ້ຫຼາຍຂະໜາດໃດ? ໄດ້ເພີ່ມຊ້ຳກັນ. ວ່າຊິຊື້ຢູ່ອັນທາງກາສີມາແລ້ວລືມ ທາງພຸ້ນຍັງມີຫຼາຍທາງພຸ້ນນະ. ມີອອກ ແຕ່ວ່າທາງພຸ້ນເຂົາເຈົ້າບໍ່ໄດ້ປູກທຳມະຊາດຫັ້ນນະ ເຂົາເຈົ້າປູກໃສ່ປຸຍ. ອັນນີ້ມັນເປັນໝາກເຜັດທຳມະຊາດ. ເອົາລະແມ່ ຕ້ອງມາຖາພັນ. ອັນນີ້ມັນເປັນໝາກເຜັດທຳມະຊາດ ແບບເຂົາເຈົ້າປູກຕາມທຳມະຊາດຫັ້ນນະ ແບບໃຫ້ມັນຂຶ້ນຕາມມີຕາມເກີດປະມານຫັ້ນນະ. ໂດຍ ສະບາຍດີ. ຊື້ໝາກເຜັດ. ໃຜວ່າຈະມາຂາຍນຳຂ້ອຍ. ບັນຍາກາດຕໍ່ລອງລາຄາກັບແມ່ຄ້າເພິ່ນ. ອັນນີ້ກໍກ່ອງ 10,000 ຄືກັນຫວາ? ອໍ ແມ່ນໆໆ ເອົາຜັກຢູ່ ແມ່ນ. ສະຫວັນແທ້ ບັນຍາກາດໂດຍລວມຫັ້ນນະ ມັນຈະງາມນະ. ນີ້ກໍໝາກເຜັດ. ເອົາຊື້ຂະໜົມມັນກ່ອນ ເອົາໂລໜຶ່ງ ໃຫ້ກິນ ອັນນີ້ພັກໜຶ່ງ ກ້ອງກໍເດີ. ຍັງໄດ້ຂອງບໍ່ພໍເດ້ ດຽວເຮົາຈະຍ່າງເລາະຫາຊື້ຍອດຫວາຍ ຈະຊື້ຍອດຫວາຍກັບຊື້ໝາກເຜັດອີກເນາະ ໄດ້ໝາກເຜັດປະມານໂລໜຶ່ງນີ້ນະ ແຕ່ວ່າຍັງບໍ່ພໍ ມາເບິ່ງບັນຍາກາດໄປກັນໄປຕໍ່ເດີ. ມື້ນີ້ທາງຮ້ານຂອງພວກເຮົາມີຢາດີປົວພະຍາດຫຼາຍຊະນິດມານຳສະເໜີທ່ານ ເຊັ່ນວ່າ ຢາດີລົງຂາວ, ປົວມົດລູກຢ່ອນ, ປະຈຳເດືອນມາບໍ່ປົກກະຕິ, ຢາໄລ່ເລືອດ, ປົວກະເພາະອາຫານ. ໝາກເຜັດກໍແພງແຮງ. ກ່ອງນັ້ນຄືນ້ອຍແທ້ ກ່ອງລະ 5,000 ຫວາ? ແມ່ນລະ ກ່ອງລະ 5,000. ເອົາໃຫ້ເລີຍ. ມັນໝົດ ຢາກໄດ້ຫຼາຍກໍບໍ່ມີລະ. ເອົາທັງໝົດນີ້ ເອົາທັງໝົດດີຫວາ? ກໍຈະໃສ່ຖົງໃຫຍ່ ກ່ອງລະ 5,000 ວ່າຊັ້ນ. ອັນນີ້ 5,000 ກໍໂອເຄຢູ່ ເມື່ອກີ້ນີ້ເພິ່ນຂາຍກ່ອງລະ 10,000. ເອື້ອຍຊິມເອົາໄດ້ ເມື່ອກີ້ນີ້ກ່ອງໃຫຍ່ກໍ 10,000 ຄືກັນແຫຼະເນາະ ແຕ່ວ່າກ່ອງນ້ອຍອັນ 5,000. ດຽວເລາະຫາຊື້ໝາກເຜັດອີກຕື່ມກ່ອນນະ. ຢູ່ນີ້ຍັງມີ. ຂອງກ່ອງຜູ້ໃດໃຫຍ່ກວ່າກັນວະ? ຊື້ຊ່ອຍເພິ່ນນີ້ຊະ ເພື່ອໃຫ້ແດ່ ອັນນີ້ກະ ເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າກ່ອງນີ້ໄລ່ເທົ່າໃດ? ໜ່ວຍໂລໜຶ່ງໄດ້ແຕ່ກ່ອງດຽວ. ໂອ້ຍ ລືມຄ່ະ. ຮະ? ໄລ່ນີ້ ໂລໜຶ່ງໄດ້ແຕ່ກ່ອງດຽວກໍພໍ. ແມ່ນຫວາ? ເກົ້າກ່ອງນີ້ກໍ 80,000 ກໍໄດ້ຕິ? 85 ແມ່ເອົາເງິນ 5,000. ມີການຕໍ່ລອງກັນ. ໂອເຄ ໄດ້ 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 ອ່ະ. ໄດ້ເງິນແຕ່ 5,000. ຮູ້ສຶກວ່າມັນແພງແຮງນະທຸກຄົນ ແຕ່ວ່າກໍຕ້ອງຍອມຮັບວ່າມັນເປັນໝາກເຜັດທຳມະຊາດ ແລ້ວຊ່ວງນີ້ມັນອຶດແຮງຫັ້ນນະ. ຄັນຊື້ທາງກາສີພຸ້ນມາແທ້ ຖືກຢູ່ ຖືກກວ່າທາງນີ້ຢູ່ ແຕ່ກໍໂລ 60 70 ຄືກັນທາງພຸ້ນກໍ ແຕ່ມັນເປັນໝາກເຜັດທີ່ເຂົາເຈົ້າໃສ່ຢານະ ແຕ່ອັນນີ້ໝາກເຜັດທຳມະຊາດອີ່ຫຼີແຫຼະເນາະ. ມັນຊິໝົດແລ້ວເດ້ນີ້. ໂດຍ ໂຊນນີ້ຈະເປັນໂຊນທາງໃນເນາະທຸກຄົນ ເຂົາຈະຂາຍຂອງກິນສຸກ ຂາຍຂອງກິນສຸກຫຼາຍໄດ໋ຢູ່ໃນນີ້ ຂອງກິນແບບເຮັດມາສົດໆ ແລ້ວກໍມາວາງຂາຍຫັ້ນນະ. ມາແວ່ຊື້ກັນໄດ້ເດີທຸກຄົນ ຂອງກິນສຸກແຊບໆທັງນັ້ນເລີຍ ສົດໆ ໃໝ່ໆ ຮ້ອນໆ. ມື້ນີ້ກໍຄົນກໍຈະຫຼາຍເປັນພິເສດ ແຕ່ປົກກະຕິກໍໜ້າຈະມີຂາຍທຸກມື້ຢູ່ແລ້ວໂຊນນີ້ນະ ແຕ່ວ່າອາດຈະບໍ່ໄດ້ຫຼາຍເທົ່ານີ້ ຈະມີແຕ່ສະເພາະວັນເສົານະ ວັນເສົາກໍຈະຫຼາຍ. ບັນຍາກາດ ຂອງກິນກໍມີຫຼາກຫຼາຍນະ ຂອງກິນກໍ ປີ້ງປາ ປາອີ່ຫຍັງກໍນີ້? ອັນນີ້ປາປາກ ປາປາກ ອັນນີ້ປາມາງ ປານ້ຳປູໝົດເດ້. ວ່າ ເອົາ ດຽວຍ່າງເລາະກ່ອນ. ເອົານີ້ກໍມີ. ກຸ້ງນ້ຳອູ່ບໍ່? ນີ້ຈະມີກຸ້ງເມືອງງອຍໄດ໋ເນາະ ຜູ້ໃດມາເນາະ ນີ້ກໍຈະແບບກຸ້ງເມືອງງອຍຊີ້ນະ ຈະເປັນກຸ້ງທີ່ຂຶ້ນຊື່ກ່ອນທີ່ເຂົາເຈົ້າບໍ່ທັນໄດ້ເຮັດເຂື່ອນຊີ້ນະ ກໍຈະມີກຸ້ງຫຼາຍເນາະ ກຸ້ງໃຫຍ່ເລີຍ ກຸ້ງແມ່ນ້ຳ. ອັນນີ້ກໍເປັນປາ ບໍ່ໄດ້ມັກກິນປານະ. ສະບາຍດີ ມີຂາຍຫຍັງແດ່? ຂາຍຂອງກິນສຸກນີ້ແຫຼະ. ອໍ ຂາຍຂອງກິນສຸກ ມີປະເພດອອຫຼາມອີ່ຫຍັງກໍມີນະ. ອັນນີ້ຂາຍປີ້ງເທົ່າໃດອັນນີ້? 10,000. ຊີ້ນໝູແມ່ນບໍ່? ຊີ້ນໝູແມ່ນບໍ່? ນີ້ລະຊີ້ນໝູ. ອໍ ເອົາອັນນີ້ໃຫ້ສອງອັນແດ່ ອັນຕົວນີ້ ຊີ້ນໝູ ຊີ້ນຄວາຍ ຊີ້ນງົວກໍມີເນາະ. ໂດຍ ເອົາສອງອັນ. ມີເຂົ້າໜຽວໄດ້ບໍ່? ເອົາ ອໍ ເຂົ້າໜຽວຕ້ອງໄປຊື້ຢູ່ພຸ້ນ. ໂອເຄ ໂດຍ ອັນນີ້ເພິ່ນກໍຕິດຕາມປາດາວດິນຢູ່ໄດ໋ນີ້. ຊື້ແນວກິນກັນ ໄປກັນ ຂອບໃຈ. ໂອ້ ຄົນຫຼາຍຂະໜາດເລີຍທຸກຄົນ ບັນຍາກາດນະ. ອັນມັກປາມັນກັບຕົວນີ້ ອັນນີ້ມັກປາໄຂ່ ອັນນີ້ 50 ເອົາ 30. ອັນນີ້ 40 ກໍໄດ້ແມ່ນບໍ່? ຜູ້ໃດກໍມາຕໍ່ ຜູ້ໃດກໍມາຕໍ່ ຈົນວ່າແມ່ຄ້າໃຫ້ແລ້ວ. ເອົາໃສ່ນ້ອງນີ້ດູ. ເອົາອັນນີ້ ເອົາຕົວນີ້ ເອົາຕົວນີ້. ຕົວນີ້ກັບຕົວນີ້ ອັນໃດຕົວໃດແຊບກວ່າກັນ? ປາອັນໃດແຊບກວ່າກັນ? ແຊບຄົນລະໝົດ. ອັນນີ້ປາມັງໄຂ່ ອັນນີ້ປາປາກມັນ. ອໍ ຊ່ວງນີ້ມັນຍາມໜາວນີ້ມັນ ຕົວນີ້ອາດຈະລອງ ບໍ່ເຄີຍກິນຈັກເທື່ອ ປາປາກເຄີຍກິນລະ. ເຮົາບໍ່ມີເຂົ້າໜຽວໄດ້ຫວາ? ມີ ເຂົ້າໜຽວກໍມີ. ອາຈານເທົ່າໃດ? ເອົາເຂົ້າໜຽວ ເຂົ້າໜຽວໂລໜຶ່ງ. ໂລໜຶ່ງ 30. ເອົາເຄິ່ງໂລ. ບັນຍາກາດ ເອົາເຂົ້າໜຽວເຄິ່ງໂລ. ເອົາລາວສອງປານ ປານລະ 10,000 ກີບ. ອໍ ໂອເຄ. ອໍ ພໍດີນີ້ເພິ່ນຈະຂາຍເປັນປັ້ນ. ແຈ່ວນ້ຳຜັກບໍ່ເອົາບໍ່? ອັນປານີ້ເຂົາກໍເອືອບໃສ່ແລ້ວ ອັນ ແມ່ນແຫຼະ ເອືອບໃສ່ເຄື່ອງ. ອໍ ໂອເຄ ໂອເຄ.